ໃນແອັບດາວຟາໂກ້. ນອກຈາກທ່ານຈະໄດ້ລຸ້ນຖືກລາງວັນແລ້ວ, ທ່ານຍັງສາມາດລຸ້ນໂຊກຄັ້ງທີສອງໃນແອັບຕື່ມອີກ. ດາວຟ້ານຳໂຊກ. ຖ້າວົງລໍ້ໝູນຕົງກັນທັງສາມວົງລໍ້, ຖືກລາງວັນໃດຮັບລາງວັນນັ້ນໄປເລີຍ. ພຽງແຕ່ທ່ານຊື້ເລກຄົບ 10,000 ກີບ, ທ່ານຈະໄດ້ຮັບສິດໜຶ່ງຄັ້ງ, ເຊິ່ງຄະແນນໂບນັດສາມາດຖອນຄືນເປັນເງິນສົດໄດ້, ເຊິ່ງລາງວັນລວມມູນຄ່າສູງເຖິງ 100 ລ້ານເລີຍໃດ໋. ແລະ ທ່ານຍັງສາມາດລຸ້ນເລກທ້າຍບິນຕື່ມອີກ. ບິນທີ່ບໍ່ຖືກລາງວັນ, ທ່ານຍັງມີສິດລຸ້ນເລກທ້າຍບິນຕື່ມອີກ. ມາເບິ່ງນຳກັນວ່າມີລຸ້ນຫຍັງແດ່. ລຸ້ນລາງວັນທ້າຍບິນ, ເລກທ້າຍບິນສອງໂຕຄູນໜຶ່ງເທົ່າ, ສາມໂຕຄູນ 10 ເທົ່າ, ສີ່ໂຕຄູນ 20 ເທົ່າ, ຫ້າໂຕຄູນ 50 ເທົ່າ ແລະ ຫົກໂຕຄູນ 100 ເທົ່າຂອງມູນຄ່າທີ່ຊຳລະໃນບິນ. ແລະ ທ່ານຍັງສາມາດລຸ້ນເລກຂ້າງຄຽງໄດ້ຕື່ມອີກ. ຮູ້ບໍ່ທຸກຄົນ, ໃນແອັບດາວຟາໂກ້ ນອກຈາກຈະໄດ້ລຸ້ນລາງວັນເລກທ້າຍບິນແລ້ວ, ທຸກຄົນຍັງສາມາດລຸ້ນລາງວັນເລກຂ້າງຄຽງຕື່ມອີກໃດ໋. ມາເບິ່ງນຳກັນວ່າລຸ້ນເລກຂ້າງຄຽງມີຫຍັງແດ່. ສອງໂຕຄູນໜຶ່ງເທົ່າ, ສາມໂຕຄູນ 10 ເທົ່າ, ສີ່ໂຕຄູນ 100 ເທົ່າ, ຫ້າໂຕຄູນ 2,000 ເທົ່າ ແລະ ຫົກໂຕຄູນ 20,000 ເທົ່າເລີຍ. ຢ່າລືມດາວໂຫຼດແອັບດາວຟາໂກ້ກັນຫຼາຍໆເດີ. ແອັບດຽວຄົບຈົບທີ່ດາວຟາໂກ້. ໂຮງໝໍແຂວງຈຳປາສັກອອກແຮງງານຮ່ວມສ້າງຂະບວນການຕ້ອນຮັບວັນແພດລາວຄົບຮອບ 61 ປີ. ວັນທີ 12 ມິຖຸນາ 2026 ນີ້, ສາມອົງການຈັດຕັ້ງມະຫາຊົນຂອງໂຮງໝໍແຂວງຈຳປາສັກ ຄື ຊາວໜຸ່ມ, ແມ່ຍິງ, ກຳມະບານ ໄດ້ສາມັກຄີພ້ອມພຽງກັນອອກແຮງງານຮ່ວມ ໂດຍອະນາໄມ, ຕັດຫຍ້າ ແລະ ເກັບມ້ຽນຂີ້ເຫຍື້ອ ຢູ່ຕາມບໍລິເວນໂຮງໝໍແຂວງ ໂດຍການນຳພາຂອງທ່ານ ດຣ ຄຳສິງ ແກ້ວທອງກຸ ເລຂາໜ່ວຍພັກຮາກຖານ ຜູ້ອຳນວຍການໂຮງໝໍແຂວງຈຳປາສັກ, ທ່ານ ດຣ ໄຊຍະແສງ ແກ້ວປະເສີດ ເລຂາຮາກຖານຊາວໜຸ່ມໂຮງໝໍແຂວງ, ພ້ອມດ້ວຍການນຳ ແລະ ສະມາຊິກສາມອົງການຈັດຕັ້ງມະຫາຊົນຂອງໂຮງໝໍແຂວງຈຳປາສັກເຂົ້າຮ່ວມ. ໂອກາດນີ້, ທ່ານ ດຣ ໄຊຍະແສງ ແກ້ວປະເສີດ ເລຂາຊາວໜຸ່ມຮາກຖານໂຮງໝໍແຂວງ ໃຫ້ກຽດສຳພາດວ່າ ການອອກແຮງງານຮ່ວມອະນາໄມ, ຕັດຫຍ້າ ແລະ ເກັບມ້ຽນຂີ້ເຫຍື້ອໃນຄັ້ງນີ້ ກໍເພື່ອເຮັດໃຫ້ສະພາບແວດລ້ອມໃນບໍລິເວນໂຮງໝໍແຂວງຈຳປາສັກ ມີຄວາມສະອາດສວຍງາມ, ທັງເປັນການສ້າງຜົນງານ, ສ້າງຂະບວນການຄຳນັບຮັບຕ້ອນວັນສາທາລະນະສຸກລາວ, ວັນແພດລາວ ທີ່ໝູນວຽນມາບັນຈົບຄົບຮອບ 61 ປີ, ວັນທີ 18 ມິຖຸນາ ປີ 1965 ຫາວັນທີ 18 ມິຖຸນາ 2026 ນີ້ ໃຫ້ມີບັນຍາກາດຟົດຟື້ນ ແລະ ມີເນື້ອໃນຄວາມໝາຍເລິກເຊິ່ງ. ພ້ອມນີ້ສະຫາຍຍັງໄດ້ຍົກໃຫ້ເຫັນປະຫວັດຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງວັນແພດລາວ, ແມ່ນວັນໜຶ່ງທີ່ເປັນປະຫວັດສາດອັນລ້ຳຄ່າຂອງຂະແໜງການສາທາລະນະສຸກ, ເປັນວັນສ້າງຂະບວນການກິດຈະກຳຕ່າງໆ ເພື່ອລະນຶກເຖິງຜົນງານ ແລະ ສັນລະເສີນຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ, ກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ, ເພື່ອປຸກລະດົມມວນຊົນໄດ້ເຂົ້າໃຈ ໃຫ້ເຫັນຄວາມໝາຍຄວາມສຳຄັນ ແລະ ເປັນເຈົ້າການໃນການກັນພະຍາດ, ສົ່ງເສີມ ແລະ ຮັກສາສຸຂະພາບຂອງຕົນ, ຄອບຄົວ ແລະ ສັງຄົມ. ເຈົ້າ ສະບາຍດີເຈົ້າ, ມື້ນີ້ກໍຖືວ່າເປັນມື້ວັນທີ 12 ເດືອນ 6 2026 ເນາະ, ເຊິ່ງວ່າໂຮງໝໍພວກເຮົາເນາະ, ໂຮງໝໍແຂວງຈຳປາສັກເນາະ, ກໍໄດ້ສ້າງຂະບວນການກິດຈະກຳເນາະ ໃນການອອກແຮງງານລວມເນາະ, ເປັນຂະບວນການໃຫຍ່ ເຊິ່ງພາຍໃຕ້ການນຳພາຊີ້ນຳຂອງຄະນະຂອງຜູ້ອຳນວຍການໂຮງໝໍແຂວງຈຳປາສັກເນາະ ແລະ ກໍປະກອບສ່ວນກໍມີສາມອົງການຈັດຕັ້ງມະຫາຊົນ, ໃນນັ້ນກໍແມ່ນວ່າມີອົງການຈັດຕັ້ງຊາວໜຸ່ມ, ແມ່ຍິງ, ກຳມະບານເນາະ ໃນການເປັນກຳລັງແຮງສຳຄັນໃນການປະກອບສ່ວນອອກແຮງງານເປັນຂະບວນການໃນຄັ້ງນີ້ເນາະ. ເຊິ່ງຈຸດປະສົງໃນການອອກແຮງງານມື້ນີ້ກໍແມ່ນເພື່ອວ່າສ້າງຂະບວນການເນາະ, ສ້າງກິດຈະກຳ ໂດຍສະເພາະກໍແມ່ນວ່າເພື່ອຕ້ອນຮັບ ຄຳນັບຮັບຕ້ອນວັນແພດລາວເນາະ ຫຼືວ່າວັນສາທາລະນະສຸກລາວຫັ້ນເນາະ ຄົບຮອບ 61 ປີ ເຊິ່ງມາບັນຈົບຄົບຮອບເນາະ ຄົບຮອບ 61 ປີຫັ້ນເນາະ ຕັ້ງແຕ່ວັນທີ 18 ເດືອນ 6 1965 ຫາວັນທີ 18 ເດືອນ 6 2026 ເນາະ ກໍຖືວ່າຄົບຮອບ 60 ປີ. ຈຸດອັນນັ້ນຫຼັກໆ ກໍເພື່ອວ່າເຮົາເຮັດໃຫ້ຂອບເຂດບໍລິເວນໂຮງໝໍເນາະ ໃຫ້ມີຄວາມສະອາດສວຍງາມເນາະ ແລ້ວກໍວ່າໃຫ້ມີຄວາມສະດວກສະບາຍໃນການຕ້ອນຮັບບໍລິການພໍ່ແມ່ປະຊາຊົນ ກໍຄືຜູ້ມາບໍລິການຮັບໃຊ້ໂຮງໝໍແຂວງຈຳປາສັກເຮົາ ພວກເຮົາເນາະ ເຊິ່ງວ່າມັນກໍເປັນກິດຈະກຳເນາະ ເພື່ອເປັນທີ່ລະນຶກເນາະ ໃນການສ້າງເນາະ ເປັນກິດຈະກຳໃນການສ້າງເພື່ອລະນຶກເຖິງເນາະ ບຸນຄຸນ ກໍຄືການແພດຂອງລາວເຮົາເນາະ ເຊິ່ງມັນໄດ້ມີການຂະຫຍາຍໂຕ ແລະກະເຕີບໃຫຍ່ເນາະ ຈົນມາເຖິງປັດຈຸບັນເນາະ ຕັ້ງແຕ່ສະໄໝຕໍ່ສູ້ກູ້ຊາດເນາະ ຈົນມາຮອດປັດຈຸບັນນີ້ເນາະ ກໍຖືວ່າວົງການແພດລາວເຮົາ ຫຼືວ່າສາທາລະນະສຸກລາວເຮົາ ກໍຖືວ່າໄດ້ມີການຂະຫຍາຍຕົວ ແລະກໍມີພ້ອມທີ່ຈະຮັບໃຊ້ບໍລິການພໍ່ແມ່ປະຊາຊົນເນາະ ຢ່າງສຸດກົກສຸດປາຍເນາະ ທີ່ມີສະເໝີ. ຂໍຂອບໃຈ.